ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວຝັ່ງໄທ ຫຼືວ່າຕ່າງປະເທດ ເອັຟຊີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳພົງບ້ານນາຄືເກົ່າຄືເດີມ ໃນບັນຍາກາດຄ້ອຍຄ່ຳລົງແລງ ພີ່ນ້ອງເອີຍ. ມື້ນີ້ກໍອອກໄຮ່ອອກນາມາຜູກງົວຜູກຄວາຍ ພີ່ນ້ອງ ໃນບັນຍາກາດຍາມແລງເຊົ້ານີ້ ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນ ມື້ນີ້ຝົນຕົກເບິດມື້ ພີ່ນ້ອງ ຕົກເອົາແທ້ເອົາວ່າ ພີ່ນ້ອງເອີຍ. ມື້ນີ້ບ່າວຄຳພົງກໍໄດ້ອອກນາ ພີ່ນ້ອງ ມື້ນີ້ມາເບິ່ງນ້ຳຫ້ວຍ ຕອນນີ້ກຳລັງແຕກ ນ້ຳຖ້ວມຫົວປີ ພີ່ນ້ອງ ແຕກແກ່ງທົ່ວເບິດ ພີ່ນ້ອງເອີຍ. ຕົກແທ້ຕົກວ່າມື້ນີ້ ພີ່ນ້ອງ ປີນີ້ຍັງບໍ່ທັນຫວ່ານກ້າ ພີ່ນ້ອງ ແຕ່ວ່ານ້ຳແຕກແກ່ງກ່ອນແລ້ວທຸກຄົນ. ໂອ້ຍ ທຸກຄົນເອີຍ ເພາະວ່າຕົກເອົາແທ້ເອົາວ່າ ມື້ນີ້ກໍໝົດມື້ໝົດເວັນ ຕອນນີ້ກໍຄ້ອຍຄ່ຳລົງແລງ ຟັງສຽງຂຽດຮ້ອງ ພີ່ນ້ອງ ມະແລງໃນມະກ້ານຂຽດ ປູປານານ້ຳຂຶ້ນ ຕຶກກໍພໍໄດ້ຢູ່ເດ້ ພີ່ນ້ອງເອີຍ. ໂອ້ ມັນແບບມີສອງຫ້ວຍນະ ຖືວ່າຫ້ວຍໂຕນັ້ນເປັນຫ້ວຍກະແສະ ແຕກແກ່ງແລ້ວມາຕຳໃສ່ຫ້ວຍຊຸຍ ພີ່ນ້ອງ ຖືວ່າຕັນໃສ່ນີ້ທຸກຄົນ ມັນກະຖືວ່າອັ່ງແຫຼະ ນ້ຳຫ້ວຍຊຸຍກະຊິແຕກຄືກັນຈັກໜ້ອຍທຸກຄົນ. ໂອ້ ຂາວກະຈະໄປເບິດເລີຍທຸກຄົນເອີຍ. ໄຄແຕ່ບໍ່ມີເຂົ້ານ້ຳ ບໍ່ໄດ້ຖ້ວມເຂົ້າຖ້ວມນ້ຳ ຖ້ວມແບບທົ່ງນາທຳມະດານີ້ແຫຼະທຸກຄົນ. ຖືວ່າປີແລກປີທຳອິດທຸກຄົນ ທີ່ນ້ຳຖ້ວມ ຍັງບໍ່ທັນຫວ່ານກ້າ. ເຫັນແລ້ວບໍ່ພີ່ນ້ອງ ເຫັນແລ້ວບໍ່ພີ່ນ້ອງ? ເອົ້າ ພີ່ນ້ອງເອີຍ ນ້ຳຫ້ວຍກະແສະພີ່ນ້ອງ ແຕກຝັ່ງ ແຕກມາໃສ່ຫ້ວຍຊຸຍພີ່ນ້ອງ. ໂອ້ ພິລຶກອີ່ຫຼີພີ່ນ້ອງເອີຍ. ປີນີ້ຖືວ່າຫົວປີແຫຼະພີ່ນ້ອງ ຝົນຕົກເປັນຄັ້ງທຳອິດ ຖືວ່ານ້ຳແຕກຝັ່ງພີ່ນ້ອງເອີຍ. ໂອ້ ບໍ່ໄດ້ທຳມະດາພີ່ນ້ອງເອີຍ. ຟ້າຝົນຊົນລະທາປີນີ້ ຖືວ່າເອົາແຕ່ຫົວປີ ເວົ້າຊັ້ນແຫຼະ. ຟັງເວົ້ານີ້ຂຶ້ນອີ່ຫຼີເນາະ ໃນເດີ່ນຫັ້ນເນາະ. ບໍ່ ປາມັນຂຶ້ນມາພີ້ບໍ່ໄດ້ນະ ນ້ຳມັນໂຕນຫັ້ນນະ ມັນໂຕນແຮງເລີຍໄດ໋ໃນຫັ້ນໄດ໋. ແລ້ວມັນຂຶ້ນໃນຫັ້ນໃນໄຮ່ນາບາດນີ້ຮະ. ເຈົ້າໄປຫຍັງບໍ່ນະ ໄຕ່ຂົວໄປເບື້ອງນະຮະ. ປາໂທ້ ຈັກໜ້ອຍມັນກໍຂຶ້ນຄືກັນແຫຼະ ນີ້ກໍດີ. ຫັ້ນເດ ໂອ້ ໄດ້ປາຫຍັງນະ ປາຄໍ່. ໄດ້ປາຄໍ່ ໄດ້ປາຄໍ່ຈົນແລ້ວ. ນັ້ນ ອັນນີ້ເຂົາວ່າປາຄໍ່ໃຫຍ່ ປາຄໍ່ໃຫຍ່ມາຮອດແລ້ວ ຈັ່ງວາງຖິ້ມຫໍ່ເກືອ. ນັ້ນ ເຫັນບໍ່ ຄັນຂ້ອຍເວົ້າແລ້ວໝານແທ້ນະ. ເອົາປາຄໍ່ກ່ອນ ຈັກໜ້ອຍມັນຊິໄປຫັ້ນ ເຈົ້າຊິໄປເອົາຫຍັງປານ້ອຍຫາ. ໂອ້ຍ ເອົາແມ່ໝານກ່ອນ. ໄມ່ໃຊ່ເຮືອຫະ. ໂອ້ ນ້ຳມັນໄປແລ້ວ ບໍ່ຢູ່ແທ້. ເຕັມພັງໃນນ້ຳນີ້ ເຈົ້າບໍ່ເຊື່ອຂ້ອຍນີ້. ນະ ພຸ້ນເດ້ ນ້ຳຫ້ວຍກະແສະພຸ້ນ ມັນໂຕນມາ. ຄັນນ້ຳພາຍມັນບໍ່ເຕັມດອກ ອັນນີ້ມັນນ້ຳຫ້ວຍກະແສະເດ້. ໄປນຳຢູ່ໃສເຮືອຫະ? ໂອ້ຍ ເຮືອເຈົ້າ ຂ້ອຍຢ້ານມັນຢູ່ໃຕ້ພຸ້ນເດ້ຫັ້ນ ຈັກມັນໄປແລ້ວກໍໃຜຈັກເນາະ. ບໍ່ແຕນຕູເດ້. ເຈົ້າເຫັນໃນໃສ? ເອົາໄປເນາະ ກະປອງນີ້ບໍ່? ບໍ່ຢູ່ດອກເທິງຫະ. ອັນນັ້ນນ້ອງເຂົາຫ້ອຍຫັ້ນ. ບ່ອນນ້ອງອັນນັ້ນ. ບໍ່ໄດ້ຜູກ ບໍ່ໄດ້ມັດ. ບໍ່ໄດ້ຜູກ ບໍ່ໄດ້ມັດ ມັນກໍໄປເລີຍ. ນ້ຳມັນແຮງແຕ່ກີ້ນີ້ພຸ້ນ ເຮືອເປັນເຮືອເປົ່າ. ຄ່ຳແລ້ວຊິມາເອົາຄືກັນບໍ່ ສະດຸງນີ້ບໍ່? ຈະໜ້ອຍເປັນຊິໄປການຂຽດອີກ. ບໍ່ໄດ້ກະເທີນກໍມັນຜູກງົວຜູກຄວາຍຈັກໜ້ອຍອີກ. ໂອ້ ຂ້ອຍກໍຕົ້ມເບິ່ງຈັກໜ້ອຍ ຂ້ອຍກໍເມືອຄືກັນນີ້ແຫຼະ. ໂອ້ຍ ພາວໄປແຊນເມືອຫັ້ນ ຊິຄ່ຳໆ ຈັກໜ້ອຍພຸ້ນ ນ້ຳມັນຕຶງຫຼາຍຢູ່ນະ ມັນຂຶ້ນຢູ່ນະ ປາມັນຂຶ້ນໂລດແຫຼະຈັກໜ້ອຍນີ້. ນະຫັ້ນຫັ້ນນະ ກໍມັນແຫ້ງຫັ້ນ ເຈົ້າກໍເບິ່ງວ່າພຸ້ນ ຂາວໝົດເລີຍ. ໂອ້ຍ ລູກແຮະເຖົ້າເອີຍ ແຮະທຸກບັດຊີ ຈັບ ອັນນັ້ນປາຂຶ້ນແມ່ນບໍ່? ມື້ອື່ນເອົາແທ້ປານີ້ ແມ່ນແທ້ ມື້ອື່ນນີ້ໝົດມື້ແທ້ ມື້ອື່ນນີ້ ເພາະວ່າມື້ນີ້ນີ້ນ້ຳມັນຫຼາຍ ມັນຍັງຂຶ້ນບໍ່ໄດ້ນີ້. ພວກຢູ່ທາມພຸ້ນແຫຼະຊິເອົາຄັກເນາະ ຢູ່ນະພຸ້ນ ຢູ່ຊຸຍພຸ້ນ. ໂອ້ ໂຕຈ້າ ມາ ລາວໄດ້ໂຕໜຶ່ງແລ້ວ ປາຄໍ່ຍັງບໍ່ໄດ້ຢູ່. ຂອງທຳອິດນີ້ມັນກໍມີແຫຼະ ຂີ້ເຫຍື້ອ ຈັກໜ້ອຍມັນກໍເບິດແລ້ວ. ແຕ່ວ່ານ້ຳຫັ້ນຍັງແຫ້ງແລ້ວ ບັດນີ້ຂີ້ເຫຍື້ອ ຄັນມາເອີ້ນແລ້ວນ້ຳຫັ້ນຍອບແລ້ວ. ແມ່ນ ນ້ຳຍັງແຫ້ງທຳອິດນີ້ ຄັນມື້ອື່ນບໍ່ຈັກແລ້ວ ມື້ອື່ນກໍມະແລງ ມັນກໍຂຶ້ນແລ້ວ ມະແລງນະ ບໍ່ໄດ້ຢູ່ແລ້ວ. ມື້ອື່ນນີ້ຊິ ມື້ອື່ນຍັງເອົາໄດ້ຢູ່ ມື້ຮືນີ້ກໍບໍ່ໄດ້ນັ້ນແຫຼະ ເຈົ້າຊິເຮັດໃນມືວຽກແຫຼະ. ເປັນຫຍັງ? ໂອ້ຍ ເກາະຕອງປານຊິໄປດົນ ບໍ່ດົນດອກ. ຄັນຫໍ່ເຂົ້າຕົ້ມແມ່ນລະ ຫໍ່ເຂົ້າຕົ້ມ ເອົາທີ່ດູດູ ເສຍແລ້ວ. ປາຍັງບໍ່ທັນຂຶ້ນ ຍັງບໍ່ທັນຂຶ້ນ. ມາເດີຈານເດີ ມາເອົາເດີ. ເອົາແຫມາພ້ອມ ແຫເຈົ້າມາຕຶກຫາ ຈານພອນເອີຍ ມາໂລດ ມາໂລດ. ໄປເອົາອຶ່ງບໍ່ ມະແລງ ໄປເອົາອຶ່ງບໍ່? ພຸ້ນອຶ່ງຫຼາຍເດ້ ແຖວອັນນະ ເມືອງຊົນພຸ້ນ ອອກຢູ່ດອກອຶ່ງເດ້ ຜາແຕກບຶ້ມໆ ແບບນີ້ມັນອອກຢູ່ດອກ. ບໍ່ວ່າແຕ່ເມືອງອັນນັ້ນແຫຼະ ທາງບໍ່ແກ້ວ ທາງອັນນັ້ນກໍໄດ້ເປັນຢູ່ດອກ ຫຼັກ 2 ແຖວຫຼັກ 2 ນີ້ ບໍ່ແກ້ວ ແມ່ນລະ ມີແຕ່ປານີ້ ປາຕອງ. ເອົາເມືອເຮັດຊົມ ເມືອເຮັດຊົມ ໝານແຕ່ປາຕອງ ຕາຍ ຈະເຜົາຫົວຢູ່ ຈົນມັນຂຶ້ນມາ ຈົນເຈົ້າລະໄດ້ຫົວນ້ຳນີ້ ມັນນ້ຳຍັງແຫ້ງ ມັນພັດຂີ້ເຫຍື້ອນີ້ ປາກໍຍັງບໍ່ທັນຂຶ້ນຄັກ ມັນເບື່ອ ມັນເມົາເດ້ ເມົານ້ຳນີ້ ຕອນນັ້ນມັນກໍງອມຂຶ້ນແລ້ວແຫຼະ. ເອົາ ມັນຈິຫຼອນເຮີ້ຍ ອັນນີ້ຄຸນຍາຍ ຄຸນຍາຍ ຫັ້ນຈິຫຼອນມາເອົາເອີຍ ຈິຫຼອນມັນຂຶ້ນແລ້ວຫັ້ນ ໂອ້ຍ ເລັວ ໂອ້ຍ ມັນຊິເຂົ້າປ່ານັ້ນແຫຼະ ນ້ຳຖ້ວມມັນ ໂອ້ຍ ນ້ຳມາໃບມັນ ເຮີ້ຍ ນ້ຳ ຖ້ວມໃບມັນຈິຫຼອ ເອົາໝົດ ມັນຍັງກໍເອົາໝົດແລ້ວນະ. ໄປເດີ ເອົາແນວດຽວນີ້ເປາະເດີ ເອົາໄປໃສ່ ໄປແຊງເດີ. ໂອ້ຍ ສະດຸ້ງຂ້ອຍປີຊືນນີ້ ຜູ້ຢູ່ທາງກາງພຸ້ນ. ຂ້ອຍອອກມາຫັ້ນບໍ່ໄດ້ມີໄດ໋ນ້ຳ. ບໍ່ມີແລ້ວ ກີ້ນີ້ນ້ຳຫາກະມານີ້ນະ ກະມາຫວ່າງໃດນີ້ນະ. ບໍ່ ກໍນ້ອງອັນນີ້ ນ້ອງຖາມນະ. ບໍ່ໄດ້ ບໍ່ໄດ້ມີໃດ໋. ມັນຫາກະມານີ້ນະ ຫາກະລຸຫວ່າງໃດນີ້ ນ້ຳນີ້ໃສ ຂຶ້ນຢູ່ດອກ ປານີ້ຍັງບໍ່ທັນຂຶ້ນນະ ເພາະວ່ານ້ຳຫາກະລົງມານີ້. ອັນນີ້ຂະໜາດບັງອັນນີ້ລະຍັງມີຂີ້ເຫຍື້ອເນາະ. ໂອ້ ທາງເມືອງຈຳພອນເຮົາເດີພີ່ນ້ອງເດີ ທາງນີ້ເດີ ນ້ຳຖ້ວມແລ້ວພີ່ນ້ອງເອີຍ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ໄຫຼລົງໃສ່ໂພນດົກໂພນມ່ວງພຸ້ນເລີຍພີ່ນ້ອງເອີຍ. ໂອ້ຍ ທຸກຄົນ ຖືວ່າຂາວກະຈະໄປເບິດເລີຍ. ແບບນີ້ແຫຼະທຳມະຊາດ ບ້ານໄຮ່ບ້ານນາຢູ່ຊົນນະບົດພີ່ນ້ອງ. ຝົນຕົກມາແລ້ວນ້ຳຖ້ວມ. ຕອນນີ້ກໍຄ່ຳເຕີບແລ້ວ ປະມານ 5 ໂມງແລ້ວ ໃກ້ຊິຄ່ຳແລ້ວ. ແຕ່ລະປີຄັນນ້ຳຊ່ຳນີ້ແຫຼະ ປູປານານ້ຳທຸກຄົນ ມາຕຶກກໍໄດ້ໄດ໋ທຸກຄົນເອີຍ ເປັນປາງອມ ງອມຂຶ້ນ ປາໃຫຍ່ ປາປາກ ປາກົດ ປາດຸກ ປາຄ້າວ. ສະເພາະປີນີ້ຍັງບໍ່ເຫັນ ເພາະວ່ານ້ຳຫຼາຍພິລຶກຫັ້ນນະ. ປີແຕ່ເກົ່ານີ້ນ້ຳບໍ່ໄດ້ຫຼາຍທຸກຄົນເອີຍ. ທາງພຸ້ນກໍຈະເປັນໜອງຍາມ້າ ສີຫອມ ມ່ວງໄຂ່ທຸກຄົນເອີຍ. ອໍ ເບິ່ງ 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 ຊິໃຫ້ເພິ່ນເບິ່ງກ່ອນ ເບິ່ງ. ອໍ ທາງສຽງນ້ຳ ບໍ່ແມ່ນນ້ຳຝົນ ບໍ່ແມ່ນຝົນຕົກພີ່ນ້ອງ ໜອງນ້ຳ ນ້ຳໂຕນ. ແຕ່ວ່າທາງນີ້ຄົນຊິມາບໍ່ໄດ້ ເພາະວ່າຂ້າມບໍ່ໄດ້ ເພາະວ່າຕ້ອງມີຂົວເດີ້ທຸກຄົນ. ຕ້ອງໄຕ່ຂົວ ຫຼືວ່າຂີ່ເຮືອຈັ່ງໄປໄດ້. ບັດນີ້ກໍຊິໄດ້ກັບບ້ານກ່ອນທຸກຄົນ. ຖືວ່າປະມານນີ້ແຫຼະນ້ຳທຸກຄົນ ສະເພາະຄັ້ງແລກທຸກຄົນ. ຂົວກໍເພເບິດແລ້ວ ໄຕ່ກໍຊິໄຕ່ໄດ້ຢູ່ບໍ່? ເຮັດໃດຊິເມືອໄດ້ບາດນີ້? ຊິຂ້າມເບື້ອງນັ້ນເລີຍພີ່ນ້ອງ ບໍ່ມີເຮືອບາດນີ້. ນ້ຳມາໃໝ່ ເພາະວ່າເພິ່ນຍັງບໍ່ທັນແປງຫັ້ນນະ ເພາະວ່າຍັງບໍ່ທັນຮອດຍາມຕົກກ້າຕາມຸ້ງ ແຕ່ວ່ານ້ຳຖ້ວມກ່ອນ ໄປບໍ່ໄດ້ພີ່ນ້ອງເອີຍ. ທາງສະດຸ້ງເພິ່ນກໍຕຶກທາງນັ້ນເບິດພີ່ນ້ອງ. ຕອນນີ້ບ່າວຄຳພົງກໍຊິໄປໄຕ່ຂົວກ່ອນພີ່ນ້ອງ. ໂອ້ຍ ຊິເມືອໄດ້ຢູ່ບໍ່ບາດນີ້? ເພາະວ່າເຮັດຂົວໄຕ່ໝົດບ້ານພີ່ນ້ອງ ອອກໄຮ່ອອກນາ ແຕ່ວ່າເພິ່ນຍັງບໍ່ທັນແປງພີ່ນ້ອງເອີຍ. ອໍ ຊິໄຕ່ໄດ້ຢູ່ບໍ່? ຊິກ້າໄປຢູ່ບໍ່? ເຮັດແນວໃດບາດນີ້? ເພໝົດ ບໍ່ມີຮອດສາວ. ອໍ ຊິເຮັດແນວໃດບາດນີ້? ແນວໃດກໍຕ້ອງລຸຍທຸກຄົນ ຊັ້ນຊິກັບບ້ານບໍ່ໄດ້ ຈັ່ງໃດກໍລຸຍຢູ່ແລ້ວທຸກຄົນ. ໂອ້ຍ ຂຶ້ນກ່ອນບາດນີ້. ໂອ້ຍ ເປັນຕາຢ້ານແທ້ເນາະ. ເຮັດແນວໃດບາດນີ້? ເປັນທີ່ໂລດບາດນີ້. ຕາຍ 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 ຕາຍໂລດບາດນີ້. ເຮັດແນວໃດບາດນີ້? ໂອ້ຍ ທຸກຄົນເອີຍ. ຈັ່ງໃດກໍລຸຍກັນພີ່ນ້ອງ ບໍ່ລຸຍກໍບໍ່ໄດ້ກັບບ້ານ ຊິເຮັດແນວໃດ? ໂອ້ຍ ທຸກຄົນເອີຍ ອັນຕະລາຍ ອັນຕະລາຍ ເສີດບາດນີ້ ເຮັດແນວໃດບາດນີ້? ໂອ້ ໂທ້ ເຕັມທີ່ໂລດພີ່ນ້ອງ ຮອດທາງກາງແລ້ວບາດນີ້ ໄປເພິ່ງຕົວໃດບາດນີ້? ໂອ້ຍ ໂທ້ ທຸກຄົນເອີຍ ເປັນຕາຢ້ານເດ້ທຸກຄົນ. ນີ້ກໍໄດ້ຢູ່ກາງຂົວທຸກຄົນ ເຮັດແນວໃດບາດນີ້ ເພື່ອຈະໄປພຸ້ນບໍ່ມີໄມ້ຊາວທາງນັ້ນກໍດີ. ອໍ ຊິເຕັມຝັ່ງແລ້ວ ນ້ຳຕອນນີ້ກໍດີ ຊິເຕັມແລ້ວ ຊິເຕັມແລ້ວທຸກຄົນ. ເຮົາມາກໍປະມານຢູ່ເຄິ່ງກາງແລ້ວພີ່ນ້ອງ ຕອນນີ້ຫາ ຄັນແມ່ນໄມ້ນີ້ຫັກກໍຈັກຊິວ່າຈັ່ງໃດເດ້ພີ່ນ້ອງ ມື້ນີ້ຫາ ເສັດອຸລູດເລີຍມື້ນີ້ຫາ. ໂອ້ຍ ໄປຕໍ່ພີ່ນ້ອງ. ໂອ້ ເສັດໂລດບາດນີ້ ຊິເຮັດແນວໃດບາດນີ້? ປາດເທີ ເຕັມທີ່ໂລດບາດນີ້. ເສັດ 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 ຊິເຮັດແນວໃດພີ່ນ້ອງ? ໂອ້ ບໍ່ມີເງິນໄມ້ຊາວບາດນີ້. ໂອ້ຍ ໄຄແນ່ພີ່ນ້ອງ ໃກ້ຊິຮອດເບື້ອງນີ້ແຫຼະ ມີແຮງນັ້ນແຫຼະພີ່ນ້ອງເອີຍ. ເຫັນແລ້ວບໍ່? ມີແຕ່ພຸ່ມໄມ້ທາງນີ້ ບໍ່ມີຊາວເລີຍທາງນີ້ຫາ. ຈຳເປັນຕ້ອງລຸຍໄປແຫຼະ ເຮັດແນວໃດບາດນີ້? ມັນໃກ້ຊິຮອດແລ້ວເດ້ ພີ່ນ້ອງເອີຍ ພີ່ນ້ອງເອີຍ ເຮັດແນວໃດບາດນີ້? ໂອ້ ຊິເຮັດແນວໃດຂ້ອຍບາດນີ້? ເສັດບາດນີ້ ເຮັດຈັ່ງໃດກັນ? ຕາຍໂລດບາດ ບໍ່ມີໄມ້ຊາວບາດນີ້. ອ້ໂຕ ຂ້ອຍຊິຈັບທາງໃດບາດນີ້. ໂອ້ ເປັນຕາຢ້ານແທ້ທຸກຄົນເດີ. ເຈັດບາດນີ້ ເຈັດບາດນີ້ ເຈັດບາດນີ້. ໂອ້ຍ ໄຄແນ່ພີ່ນ້ອງ. ລອດແລ້ວ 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 ລອດແລ້ວທຸກຄົນເດີ. ໂອ້ ທຸກຄົນ ໂອ້ ມີແຮງແລ້ວພີ່ນ້ອງ ຖືວ່າຂ້າມວິດແລ້ວຕອນນີ້ຫະ. ຕອນນີ້ກໍຢູ່ແຄມຫ້ວຍພີ່ນ້ອງ. ຖືວ່າຄລິບນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງສູ່ຄູ່ສູ່ຄົນ. ຖືວ່າຄລິບນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງສູ່ຄູ່ສູ່ຄົນ. ກໍຂໍກາບຄຳວ່າສະບາຍດີ ສະບາຍດີ.